ສຳລັບມື້ວັນສຸກກໍຖືວ່າເປັນຕະຫຼາດທີ່ວ່າໄຊເວ ແລະກໍສະວິງຮຸນແຮງເລີຍ. ສັງເກດເບິ່ງເນາະ TradingView ເນາະ ຝັ່ງນີ້ TradingView ເບິ່ງ ສັງເກດເບິ່ງ ໂອ້ ຜັນຜວນຮຸນແຮງເດ້. ລັກສະນະວ່າອາດຈະເສຍວິສຸດທ້າຍຈຳນວນຫຼາຍເລີຍລະເນາະ ເອີ້ນວ່າຕະຫຼາດໄຊເວ. ເບິ່ງ ໂອ້ ອັນນີ້ຈະ BX Trend ນີ້ຈະເປັນ 30 ວິນາທີເນາະ TradingView ນີ້ຈະເປັນ 1 ນາທີ. ຂະໜາດ 1 ນາທີຍັງຂະໜາດນີ້ນະເນາະ 30 ວິນາທີມັນຈະຂະໜາດໃດ ການດີດຂອງມັນ. ເອົາ ລອງມາເຂົ້າອໍເດີລອງເບິ່ງ ໃຊ້ເທັກນິກ MACD ລອງເບິ່ງເນາະ MACD ຕາມເທັກນິກລອງເບິ່ງ ວ່າມັນຈະສະວິງໂຫດຮ້າຍປານໃດ. ຕົ້ນທຶນ 356 ເນາະ 356 ລອງອອກອໍເດີຈັກສີ່ຫ້າອໍເດີລອງເບິ່ງເນາະ ເຖິງວ່າຈະໄດ້ຈະເສຍກໍລອງເບິ່ງວ່າ ຖ້າວ່າເຮົາເທຣດຊ່ວງໄຊເວ ມັນຈະມີກຳໄລ ຫຼືວ່າມັນຈະເສຍ. ເອົາ ຕອນນີ້ກໍຈະໄປທີ່ເລີ່ມຕົ້ນທີ່ 20 ຫຼຽນໄດ້ປະ 20 ຫຼຽນ. ໂອເຄ ຈັງຫວະນີ້ MACD ລົງເນາະ ລົງແດງ ລົງແດງ ຂາຍ ຂາຍ ຕົວນີ້ເຂົາຂາຍຕາມເທັກນິກ MACD MACD ລົງແດງເນາະ ແດງແລ້ວກໍຂະໜານກັນລົງເດ້. ໂອ້ ຕອນນີ້ TradingView ກໍຖືວ່າລົງມາໜ້ອຍໜຶ່ງແລ້ວເດ້. ປາດເດ້ BX ຄືຂຶ້ນແຮງແທ້. ໂອ້ຍ ແມ່ TradingView ກໍຂຶ້ນໂຫດຮ້າຍ. ປາ ເຮົາກໍທັງທີ່ຕາມເທັກນິກແລ້ວເນາະ ຕາມເທັກນິກລົງແລ້ວ ແຕ່ວ່າແຮງຊື້ຜັກດັນຂຶ້ນແຮງ. ໂອ້ ອັນນີ້ຈັ່ງໃດ ຈັ່ງໃດ ດີດບໍ່ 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 ບໍ່ດີດເນາະ. ປາ ພາດໄປເນາະ ອໍເດີແລກພາດໄປ. ຕ້ອງໄດ້ບໍລິຫານທຶນເນາະ ສຳຄັນສຸດບໍລິຫານທຶນ ເຂົ້າຊ່ວຍ. ຖ້າວ່າໄປອໍເດີດຽວ ສອງອໍເດີ all in ນີ້ບໍ່ໄດ້ການລະ ພາດໄປເນາະ. 20 ຫຼຽນເມື່ອກີ້ພາດໄປ ຕ້ອງໄປປະມານ 35 ຫຼຽນຊະເນາະ. ໂອເຄ 35 35 ສີ່ຫ້າ ເອົາ ຂໍຊື້ໜຶ່ງອໍເດີເນາະ. ເປັນຫຍັງເຮົາຈຶ່ງຊື້ໜຶ່ງ ເນື່ອງຈາກວ່າເບິ່ງ William Fractal ນີ້ ເອົາ ບໍ່ແມ່ນ William Fractal William Fractal ນີ້ຊີ້ຂຶ້ນຊີ້ລົງ ແຕ່ MACD ນີ້ໃກ້ຈະຕັດກັນແລ້ວ. ປາດ ຈະເປັນຈັ່ງໃດເນາະ? ອໍເດີນີ້ຈັດຊື້ຂຶ້ນໄປ ຊື້ຂຶ້ນໄປ. ໂອ້ ນິ່ງເລີຍ. ປາດ ທັງ TradingView ແດງ. ໂອ້ຍ ແດງ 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 ແດງ. ຢ່າ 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 ນິ່ງໄວ້ກ່ອນ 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 ນິ່ງໄວ້ກ່ອນ. ໂອເຄ ໂອ້ ວິນເສີຍ. ປາດ ຂຽວນ້ອຍໆ ຂຽວນ້ອຍໆ. ໂອ້ຍ ແມ່ ຂຽວນ້ອຍໆເລີຍ. ປາດໂທ້ ປາດໂທ້ ເກືອບໄປແລ້ວເນາະ. ເພາະວ່າທາງ TradingView ນີ້ມັນລົງມາແລ້ວ TradingView ມັນລົງມາແລ້ວ. ເພາະວ່າຊ່ວງນີ້ມັນຜັນຜວນໜັກນະ ເບິ່ງເດ້ ຕະຫຼາດຜັນຜວນໜັກນະ ສະວິງ. ສັງເກດເບິ່ງໄສ້ທຽນກໍໄດ້ເນາະ ສັງເກດເບິ່ງໄສ້ທຽນກໍໄດ້ ມັນຈະສະວິງຂຶ້ນສະວິງລົງ. ໂອ້ ເອົາເດນີ້ ມາ 10 ຫຼຽນເດີ ຈະຊື້ຂຶ້ນໄປ ເອົາເດນີ້ ຊື້ຂຶ້ນໄປ ຕາມ MACD ເລີຍ ຕາມ MACD ເລີຍ. ມາ ອອກໄປຈັກອໍເດີລະເມື່ອກີ້? ສອງອໍເດີແລ້ວນະ ໜ້າຈະສອງອໍເດີລະ. ບວກມາເນາະ ໂອ້ຍ ຕອນນີ້ບວກມາພຽງແຕ່ 3 ຫຼຽນ 3 ຫຼຽນຕອນນີ້ເນາະ. ມາ ເບິ່ງພີ່ນ້ອງ ໂອ້ ທາງ TradingView ຂຶ້ນງາມເນາະ ຕອນນີ້ຂຶ້ນງາມ MACD ຕັດຂຶ້ນໄປ ສອງ ໜຶ່ງ ສວຍ ໂອເຄ ຈັດໄປ ຈັດໄປເລີຍ ຈັດໄປເລີຍ. ປ້າ ຍອມຮັບວ່າມື້ນີ້ມັນຜັນຜວນແຮງເນາະ ເບິ່ງໄສ້ທຽນນີ້ ເບິ່ງໄສ້ທຽນ ແຕ່ລະໄສ້ທຽນນີ້ ເຈີດຂຶ້ນເຈີດລົງ ເຈີດຂຶ້ນເຈີດລົງ. ເຂົາວ່າຈະເສຍວິສຸດທ້າຍຫຼາຍອໍເດີ ເບິ່ງ ສັງເກດເບິ່ງຈຸດນີ້ເນາະ ຈຸດນີ້ນະ ຕາມ ເອົາ ນີ້ແຫຼະຕະຫຼາດມັນຜັນຜວນ ມາ ມາ ໄປ 15 ຫຼຽນ 15 ຫຼຽນ ຕາມ MACD ຄືເກົ່າ ຊື້ຂຶ້ນໄປ ຕາມ MACD ຄືເກົ່າ. ແນ່ນອນວ່າຕາມເທັກນິກນີ້ໂອກາດຈະບວກມີເນາະ ເພາະສະນັ້ນຕາມເທັກນິກ ຕາມເທັກນິກກ່ອນ. ມາ ມາຕາມເທັກນິກ. ໂອ້ TradingView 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 ຍັງຂຽວຢູ່ເນາະ TradingView ຍັງຂຽວຢູ່ ໂອກາດສູງ ໂອກາດສູງ ຖ້າ TradingView ຂຽວນີ້ TradingView ຂຽວ ຖ້າ TradingView ຂຶ້ນມັນກະຂຶ້ນຕາມເດ້ BX ກໍຂຶ້ນຕາມ. ໂອ້ ຢ່າເລີຍ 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 ຢ່າ ຢ່າ ເອີ ນັ້ນໆໆ ບິນງາມ ບິນງາມ ອໍເດີບິນງາມ ໂອເຄ ຈັດໄປ ສີ່ອໍເດີນະ ວິນສາມອໍເດີນະ ນະ ຕີນະ ອອກສີ່ອໍເດີ ວິນສາມອໍເດີ ວິນສາມອໍເດີເນາະ. ເອົາ ຖືວ່າຕາມເທັກນິກ MACD ເນາະ ເທັກນິກ MACD ຂະໜາດມັນຜັນຜວນຂະໜາດນີ້ເນາະ ຜັນຜວນຂະໜາດນີ້ເດ້ ຍັງເຂົ້າໄດ້ ຍັງເຂົ້າໄດ້ຢູ່. ມາເອົາອີກອໍເດີໜຶ່ງ ອໍເດີທີຫ້າ ອາດຈະໄດ້ຫຼືຈະເສຍ ກໍຕາມຊື້ ຕາມຊື້ຄືເກົ່າ ຕາມຊື້ຄືເກົ່າ ຕາມເທັກນິກ. ຖ້າວ່າພາດກໍບໍ່ເປັນຫຍັງ ພາດຫ້າ ອອກຫ້າອໍເດີກໍຍັງມີກຳໄລຢູ່ 30 ປາຍເນາະ 30 ປາຍ ກໍພໍໄດ້ຢູ່ເດ້. ເອົາ ອອກຫ້າອໍເດີເນາະ ລອງທົດລອງຫ້າອໍເດີ. ຈັງຫວະນີ້ ໂອ້ ເປັນເອັຟເອັກໂທ ຊີ້ທາງເທິງ ແລ້ວກໍເອັມເອັສດີໃກ້ຈະຕັດ ເທຣດດິ້ງວິວກໍລົງມາເນາະ. ເອົາ ເທຣດດິ້ງວິວ ຂຶ້ນໄປ ຂຶ້ນໄປ ດີດ ດີດ ຂຶ້ນໄປ ດີດ ດີດ ໂອ້ ພາດ ກໍຖືວ່າພາດໄປເນາະ ອໍເດີນີ້ພາດໄປ. ຕົ້ນທຶນເມື່ອກີ້ 356 ເນາະ ອໍ ກໍກຳໄລມາ 20 ປາຍຫຼຽນ 24 ຫຼຽນ. ແນ່ນອນວ່າການເທຣດມັນມີອໍເດີວິນ ແລະ ອໍເດີພາດເນາະ. ນີ້ກໍເປັນປະຫວັດເນາະ ເມື່ອກີ້ເນາະ ພາດອໍເດີນີ້ ແລ້ວກໍວິນສາມອໍເດີ ແລ້ວກໍມາພາດອໍເດີທີຫ້າເນາະ ພາດອໍເດີທີຫ້າ ວິນສາມອໍເດີຕິດ ພາດອໍເດີທີຫ້ານະ ມັນກໍມີໄດ້ມີເສຍ. ແຕ່ຊະນະ 56 ເນາະ ມື້ນີ້ເນາະ 56 ແຕ່ວ່າເຂົ້າຊ່ວງແລກນີ້ກໍມີກຳໄລນະ ກໍມີພາດເດ້ເນາະ ມີພາດແລະມີວິນໄດ້ ຕາມຄວາມເປັນຈິງນີ້ແຫຼະ ມັນກໍມີວິນແລະມີພາດຕາມຄວາມເປັນຈິງ ເພາະວ່າຕະຫຼາດບາງຊ່ວງນີ້ເນາະ ສົມທຽບກັນກໍໄດ້ເນາະ ທາງເທຣດດິ້ງວິວກໍຖືວ່າມີການຜັນຜວນຢ່າງຮຸນແຮງ. ເບິ່ງຊ່ວງນີ້ ໂອ້ ເບິ່ງຊ່ວງສວຍເນາະ ຊ່ວງສວຍ ເບິ່ງ ໂອ້ຍ ຮຸນແຮງ ຮຸນແຮງລົງໄໝ ຖືວ່າໄຊເວເນາະ ຊ່ວງນີ້ໄຊເວ ຂຶ້ນໆລົງໆ ຂຶ້ນໆລົງໆ. ນັ້ນເທຣດດິ້ງວິວ ອັນນີ້ວີເອັກເນາະ. ເອົາ ການເທຣດມີຄວາມສ່ຽງ ເພາະສະນັ້ນ ສຳລັບຜູ້ທີ່ຈະເທຣດກໍຕ້ອງສຶກສາໃຫ້ດີກ່ອນລົງທຶນເດີ. ໂຊກດີ ໂຊກດີ.